ຈຸດປະສົງຂອງການສະເຫຼີມສະຫຼອງວັນຊັບສິນ ຕອນແລງຂອງວັນທີ 24 ເມສາ 2013 ນີ້ ຢູ່ທີ່ກະຊວງວິທະຍາສາດ ແລະ ເຕັກໂນໂລຊີ, ທ່ານສາດສະດາຈານ ດຣ. ບົວວຽງຄຳ ວົງດາລາ ລັດຖະມົນຕີວ່າການກະຊວງວິທະຍາສາດ ແລະ ເຕັກໂນໂລຊີ ໄດ້ຖະແຫຼງຂ່າວວ່າ ຄືດັ່ງທຸກໆປີຂອງວັນທີ 26 ເມສາ ແມ່ນວັນຊັບສິນທາງປັນຍາໂລກ ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ໃນປີ 2013 ນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ກໍໄດ້ພ້ອມກັບບັນດາປະເທດສະມາຊິກອົງການຊັບສິນທາງປັນຍາໂລກ ແມ່ນໄດ້ຈັດການສະເຫຼີມສະຫຼອງວັນດັ່ງກ່າວ ພາຍໃຕ້ຄຳຂວັນ ຄວາມຄິດສ້າງສັນແມ່ນຍຸກສະໄໝແຫ່ງອະນາຄົດ ໂດຍສ້າງກິດຈະກຳ, ຂະບວນການ ແລະ ໂຄສະນາເຜີຍແຜ່ກ່ຽວກັບວຽກງານຊັບສິນທາງປັນຍາ ໃຫ້ມວນຊົນໄດ້ຮັບຮູ້ຢ່າງເລິກເຊິ່ງ ເພື່ອນຳໄປໝູນໃຊ້ໃນການພັດທະນາເສດຖະກິດສັງຄົມ. ຈຸດປະສົງຂອງການສະເຫຼີມສະຫຼອງວັນຊັບສິນທາງປັນຍາໂລກ ແມ່ນເພື່ອສ້າງຈິດສຳນຶກໃຫ້ແກ່ສັງຄົມເຂົ້າໃຈຢ່າງເລິກເຊິ່ງ ກ່ຽວກັບພາລະບົດບາດ ແລະ ຄວາມສຳຄັນຂອງວຽກງານຊັບສິນທາງປັນຍາ ເປັນຕົ້ນແມ່ນກ່ຽວກັບສິດທິບັດ, ອະນຸສິດທິບັດ, ແບບອຸດສາຫະກຳ, ເຄື່ອງໝາຍການຄ້າ, ລິຂະສິດ ແລະ ຜົນງານຊັບສິນທາງປັນຍາດ້ານອື່ນໆ ຕໍ່ການພັດທະນາເສດຖະກິດສັງຄົມ. ພ້ອມກັນນັ້ນກໍຍັງເປັນການສະແດງເຖິງຄວາມເຄົາລົບ ແລະ ຍ້ອງຍໍສັນລະເສີນຜົນງານ ແລະ ພູມປັນຍາຂອງບັນດານັກຄົ້ນຄວ້າວິທະຍາສາດ, ນັກປະດິດສ້າງ ແລະ ປະດິດຄິດແຕ່ງ ເພື່ອຊຸກຍູ້ສົ່ງເສີມການພັດທະນາຂອງມວນມະນຸດ. ສຳລັບປີ 2013 ນີ້, ອົງການຊັບສິນທາງປັນຍາໂລກໄດ້ວາງຄຳຂວັນ ເພື່ອເນັ້ນໃຫ້ເຫັນເຖິງບົດບາດຄວາມສຳຄັນຂອງຊັບສິນທາງປັນຍາ ທີ່ສົ່ງເສີມໃຫ້ຄົນລຸ້ນໃໝ່ມີຄວາມຄິດສ້າງສັນ ເພື່ອສ້າງນະວັດຕະກຳ ແລະ ຜະລິດຕະພັນໃໝ່ໆອອກມາຮັບໃຊ້ສັງຄົມ. ພ້ອມກັນນັ້ນກໍເພື່ອສົ່ງເສີມຫົວຄິດປະດິດສ້າງ, ປະດິດຄິດແຕ່ງ, ເສດຖະກິດພູມປັນຍາ ແລະ ການຄົ້ນຄວ້າພັດທະນາການຖ່າຍທອດເຕັກໂນໂລຊີຈາກປະເທດທີ່ພັດທະນາແລ້ວ ໄປສູ່ບັນດາປະເທດທີ່ກຳລັງພັດທະນາອີກດ້ວຍ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າເປັນສະມາຊິກຂອງອົງການຊັບສິນທາງປັນຍາໂລກ ເລີ່ມແຕ່ປີ 1995 ເປັນຕົ້ນມາ, ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກ ແລະ ລັດ, ເປັນຕົ້ນແມ່ນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ. ກ່ຽວກັບການບຸກທະລຸທັງສີ່ດ້ານນັ້ນ, ກະຊວງວິທະຍາສາດ ແລະ ເຕັກໂນໂລຊີ ໄດ້ຮັບມອບໝາຍໃຫ້ຮັບຜິດຊອບວຽກງານດັ່ງກ່າວ ແລະ ເອົາໃຈໃສ່ຕໍ່ການຄຸ້ມຄອງ, ພັດທະນາ ແລະ ບໍລິການວຽກງານຊັບສິນທາງປັນຍາຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງຕໍ່ເນື່ອງລຽນຕິດ ແລະ ສາມາດບັນລຸຜົນງານໃນຫຼາຍໆດ້ານ, ເປັນຕົ້ນແມ່ນໄດ້ເຄື່ອນໄຫວເຂົ້າຮ່ວມບັນດາອົງການຈັດຕັ້ງຕ່າງໆຂອງສາກົນ. ໃນປີ 1997 ໄດ້ເຂົ້າຮ່ວມເຄື່ອນໄຫວໃນໜ່ວຍງານການຮ່ວມມືຊັບສິນທາງປັນຍາອາຊຽນ. ໃນປີ 1998 ໄດ້ເຂົ້າເປັນພາຄີສົນທິສັນຍາປາຣີ ວ່າດ້ວຍການປົກປ້ອງຊັບສິນອຸດສາຫະກຳ. ໃນປີ 2006 ໄດ້ເຂົ້າເປັນພາຄີຂອງສົນທິສັນຍາວ່າດ້ວຍການຮ່ວມມືທາງດ້ານສິດທິບັດ. ໃນປີ 2012 ໄດ້ເປັນພາຄີຂອງສົນທິສັນຍາເບີນ ວ່າດ້ວຍການປົກປ້ອງສິລະປະ, ວັນນະກຳ ແລະ ໂດຍສະເພາະແມ່ນໄດ້ເປັນເຈົ້າການໃນການສ້າງກົດໝາຍສະບັບປັບປຸງໃໝ່ວ່າດ້ວຍຊັບສິນທາງປັນຍາ ສະບັບເລກທີ 01 ສພຊ ລົງວັນທີ 20 ເດືອນພະຈິກ ປີ 2011 ແລະ ລະບຽບການຈັດຕັ້ງປະຕິບັດກົດໝາຍດັ່ງກ່າວ ເປັນຈຳນວນຫົກສະບັບ ໃຫ້ສອດຄ່ອງກັບຫຼັກການການຄ້າທີ່ພົວພັນເຖິງຊັບສິນທາງປັນຍາ. ບັນດາເອກະສານດັ່ງກ່າວໄດ້ເປັນນິຕິກຳທີ່ສຳຄັນໃນການສ້າງເງື່ອນໄຂໃຫ້ ສປປ ລາວ ໄດ້ເຂົ້າເປັນສະມາຊິກຂອງອົງການການຄ້າໂລກໃນວັນທີ 2 ມີນາ ປີ 2013 ຫວ່າງໜຶ່ງນີ້ ແລະ ໄດ້ສ້າງເງື່ອນໄຂຮອງຮັບໃຫ້ແກ່ການເຂົ້າຮ່ວມເປັນປະຊາຄົມເສດຖະກິດອາຊຽນ ກໍຄືການເຊື່ອມໂຍງເສດຖະກິດເຂົ້າກັບພາກພື້ນ ແລະ ສາກົນຢູ່ໃນອະນາຄົດ. ຄຽງຄູ່ກັບການເຄື່ອນໄຫວໃນເວທີສາກົນດັ່ງກ່າວມາຂ້າງເທິງນັ້ນ, ພະນັກງານຊັບສິນທາງປັນຍາຂອງກະຊວງວິທະຍາສາດ ແລະ ເຕັກໂນໂລຊີ ກໍຍັງໄດ້ຫັນລົງຮາກຖານຢ່າງແຂງແຮງ ເພື່ອປະຕິບັດຕາມມະຕິເລກທີ 03 ຂອງກົມການເມືອງສູນກາງພັກ ກ່ຽວກັບວຽກງານສາມສ້າງ ເພື່ອເຄື່ອນໄຫວຈັດຕັ້ງຄຸ້ມຄອງວຽກງານຊັບສິນທາງປັນຍາ ແຕ່ສູນກາງລົງຮອດທ້ອງຖິ່ນ. ໄດ້ປະສານງານໂຄສະນາເຜີຍແຜ່, ຊຸກຍູ້ສົ່ງເສີມໃຫ້ເກີດມີຫົວຄິດປະດິດສ້າງ, ຫົວຄິດປະດິດແຕ່ງ, ສ້າງຈິດສຳນຶກໃນການນັບຖືລິຂະສິດ ແລະ ຈັດຕັ້ງປະຕິບັດກົດໝາຍວ່າດ້ວຍຊັບສິນທາງປັນຍາ. ພ້ອມກັນນັ້ນກໍຍັງໄດ້ພົວພັນຮ່ວມມືກັບສາກົນ, ຮ່ວມມືກັບພາກພື້ນ ແລະ ຮ່ວມມືສອງຝ່າຍ ເພື່ອຍາດແຍ່ງການຊ່ວຍເຫຼືອໃນການກໍ່ສ້າງບຸກຄະລາກອນ ແລະ ປັບປຸງພື້ນຖານໂຄງລ່າງ. ໃນໄລຍະຜ່ານມານີ້ ໄດ້ຮັບຈົດທະບຽນຜົນງານຊັບສິນທາງປັນຍາຫຼາຍກວ່າ 35,000 ລາຍການ. ໄດ້ຮັບແຈ້ງຂໍ້ມູນລິຂະສິດຫຼາຍກວ່າ 160 ລາຍການ, ໄດ້ເປັນເຈົ້າການປົກປ້ອງສິດ ແລະ ນຳໃຊ້ມາດຕະການຕໍ່ຜູ້ລະເມີດຫຼາຍກວ່າ 70 ກໍລະນີ, ຊຶ່ງອັນນັ້ນໄດ້ເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດເຮົາ. ໃນໂອກາດວັນຊັບສິນທາງປັນຍາໂລກປີ 2013 ນີ້, ທ່ານລັດຖະມົນຕີວ່າການກະຊວງວິທະຍາສາດ ແລະ ເຕັກໂນໂລຊີ ປະທານສະພາວິທະຍາສາດແຫ່ງຊາດ ໄດ້ຮຽກຮ້ອງມາຍັງບັນດານັກຄົ້ນຄວ້າວິທະຍາສາດ, ນັກປະດິດສ້າງ, ນັກປະດິດແຕ່ງ, ນັກຮຽນຮູ້ປັນຍາຊົນ ແລະ ທຸກຊັ້ນຄົນພາຍໃນປະເທດ ຈົ່ງໄດ້ສຸມສະຕິປັນຍາເຂົ້າໃນການນຳໃຊ້ ແລະ ພັດທະນາຊັບສິນທາງປັນຍາຂອງປະເທດເຮົາໃຫ້ຍົກລະດັບຂຶ້ນຢ່າງບໍ່ຢຸດຢັ້ງ ເພື່ອຊຸກຍູ້ສົ່ງເສີມການຜະລິດສິນຄ້າ, ສ້າງເສດຖະກິດພູມປັນຍາ ແລະ ສ້າງເງື່ອນໄຂໃນການຫັນປະເທດເຮົາເປັນປະເທດອຸດສາຫະກຳ ແລະ ທັນສະໄໝ ຕາມມະຕິຂອງກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ແລະ ການພັດທະນາເສດຖະກິດສັງຄົມທີ່ພັກ ແລະ ລັດວາງອອກໃຫ້ປາກົດຜົນເປັນຈິງ.